ນັ່ງຫວາ? ເອີ ຄືນັ່ງນີ້ ຄືນັ່ງ. ກະແຈມັນຢູ່ໃສນະ? ກະແຈບໍ່ມີ ລົດແບບນີ້ຈະມີກະແຈອັນນັ້ນນະ. ໂອ້ຍ ເຈົ້ານ້ອຍ ໂອ້ຍ ຢ່າ ອ້າຍ ຢ່າຂ້ອຍນະ ໂອ້ຍ ຂ້ອຍຕົກໃຈ ໂອ້ຍ ເອົາລະມາ. ຮະ? ເອົາວ່າເຄີຍຂີ່ຢູ່. ໂອ້ ເຄີຍຢູ່ ແຕ່ວ່າຕອນນັ້ນຍັງນ້ອຍໆນະ ອັນນີ້ແບບໃຫຍ່ໆໜ້ອຍໜຶ່ງ ກໍເລີຍບໍ່ເປັນນະ. ສາມເທື່ອແລ້ວຂີ່. ເອີ. ເອົ້າ ຫຍັງເດ້ບາດນີ້ ໂອ້ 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 ເຮີ້ຍ ເອົາ ເອົາ ໄປໃສດຽວນີ້? ໂອ້ຍເນາະ ເອົາ ເອົາ ໂອ້ ຍູ້ເຂົ້າໄວ້ອັນນັ້ນບໍ່ ຂ້າງໃນບໍ່? ເອີ ເຮີ້ຍ ມັນບໍ່ປົດເລກ ມັນຍັງປົດເລກກ່ອນ ເອີ ປົດເລກກ່ອນເນາະ ເອີ ໃຫ້ອອກມານອກກ່ອນກໍໄດ້ ເບິ່ງເນາະ ມາເບິ່ງສະພາບມັນດູຫາ ເອີ ເບິ່ງ ເບິ່ງ ເອົາບ່າວຊິດຶງຊ່ອຍ ເຮີ້ຍ ຕຳແລ້ວ ໂອ້ຍ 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 ເອີຍ ໂອ້ຍ ເອີ ເຮີ້ຍ ເຮີ້ຍ ເອີ ມາ. ເອີ ເອີ ໂອ້ ຮະ ງາມແຮງ ງາມແຮງບໍ່? ໂອ້ ເອົາ ນີ້ໄມ້ກ່ອນ ເບິ່ງ ເບິ່ງ ເອີ ມາ ບ່າວຈັບຖ້າ ໂອເຄເນາະ ເອົາ ສະບາຍດີເດີ. ສະບາຍດີ. ໂອ້ ເບິ່ງ ເບິ່ງ ຍົກມາໃໝ່ດູ ມາຂ້າງນອກນີ້ ມອງແຈ້ງໆນີ້ ນີ້ມາພີ້ ມາພີ້ ມຸມນີ້ ມຸມນີ້ ເອີ ມາພີ້. ໂອ້ຍ ໃສ ນີ້ມາພີ້ ທາງນີ້ ທາງນີ້. ອ້າຍເໜືອ ເອີ ອວຍ ອວຍ ອວຍຫົວ ອາຍ ໂອ້ຍ ເປັນໃດ ໂອ້ຍເນາະ ລົດພີ່ນ້ອງເອີຍ ງາມ ງາມບໍ່? ລົດກະຮ້າງ ເຮືອນກະຮ້າງລາວວ່າ ເອີ ກາງເກງກະຍັງຂາດກົ້ນນະເນາະ. ຢ່າຫົວນະ ໂອ້ ໂດຍ ເອົາ ສະບາຍດີ. ເອີ ງາມ ງາມ ເຮັດໄດ້ ແຕ່ວ່າຂາຂ້ອຍຍັງ ເອີ ອັນນັ້ນຢູ່ນະ. ເອີ ຕິດໄດ້ຢູ່ບໍ່ລົດນີ້? ຕິດໄດ້ບໍ່? ຂີ່ໄດ້ຢູ່ບໍ່ນີ້? ບໍ່. ຮະ? ບໍ່ຮູ້ຄືກັນ. ເຈົ້າເຄີຍຂີ່ຢູ່ບໍ່ລະ? ເຄີຍຢູ່ ແຕ່ວ່າຕອນນີ້ຍັງບໍ່ເຄີຍແລ້ວ. ຂີ່ເປັນຢູ່ບໍ່? ເປັນຢູ່ແຖວບ້ານນີ້. ຕິດເປັນຢູ່ເນາະ? ໂອ້ຍ ເອົາຕິດເບິ່ງດູ. ເອົາລອງດູ. ເອົາລອງກໍໄດ້. ເອົາຕິດເບິ່ງເຈົ້ານະ. ບໍ່ ເອົາບໍ່ໄດ້. ບໍ່ ເຈົ້ານະຕິດ. ຕິດແບບໃດ? ຕິດລົດນະ ຕິດແບບໃດ? ເອົາຕິດເບິ່ງ. ຕິດ ອັນນັ່ງບໍ່? ນັ່ງ ນັ່ງຄ່ອມ. ນັ່ງ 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 ຂຶ້ນນັ່ງ ເອົາຂຶ້ນນັ່ງ. ຂຶ້ນນັ່ງບໍ່? ເອີ ຂຶ້ນນັ່ງນີ້. ຂຶ້ນນັ່ງ ໂອ້. ເອົາ ຂຶ້ນນັ່ງ ເອົາ ເອົາ ຕິດເບິ່ງ ຕິດເບິ່ງ. ເຮົາຍັງບໍ່ເຄີຍຈັກເທື່ອ. ໄປ ຕິດເບິ່ງ. ໂອ້ຍ ຈັກໜ້ອຍກ່ອນ. ຮະ? ຈັກໜ້ອຍກໍລົ້ມອີກແລ້ວລະ. ເອີ ເຮົາເຄີຍຢູ່ໄດ້ລົ້ມລົດນີ້ເດ້. ໃສ ໃສ? ຫຸ້ນ ຕ່ຳຢູ່. ຮະ? ເຄີຍຂັບຢູ່ຕິ? ເຄີຍຢູ່. ເອີ ເປັນຢູ່ແລ້ວຫວາ? ໂດຍ. ເປັນຢູ່ເນາະ. ເອີ ອັນນີ້ລົດໃຜຄັນນີ້ນະ? ອັນນີ້ບໍ່? ລົດເຖົ້າຖິ້ມແຕ່ດົນແລ້ວ. ລົດເຖົ້າຖິ້ມແຕ່ດົນແລ້ວ. ຕັ້ງຍັງຜົວບ່າວພຸ້ນນະ. ຕັ້ງແຕ່ຍັງບ່າວພຸ້ນ. ໂດຍ. ໂອ້ ບາດນີ້ລາວປະບໍ່? ໂດຍ. ລາວຖິ້ມໄດ໋. ກໍວ່າໃຫ້ນ້ອງແຫຼະ ນ້ອງຊາຍ. ໃຫ້ນ້ອງໃຊ້ເນາະ. ໃຫ້ນ້ອງຊາຍຫັ້ນນະ. ອໍ ໃຫ້ນ້ອງຊາຍ. ໂດຍ. ອັນນັ້ນລົດໃໝ່ລາວບໍ່? ໂດຍ. ເອີ ລາວໄດ້ລົດໃໝ່ ຄັນນີ້ລາວເດີໃຫ້. ໂອ້ ສະແດງວ່າເຈົ້ານີ້ບໍ່ໄດ້ເຄີຍມີຕິຊະ? ບໍ່ເຄີຍ. ເອີ ຕິດໄດ້ບໍ່ນີ້ ເບິ່ງ. ອຸ້ຍ ຈະໄດ້ ນັ້ນກໍ ອ້າຍ ໂອ້ ຢ່າກ່ອນ ຈັ່ງນັ້ນມັນລົ້ມໄດ້. ບໍ່ໄດ້ລ້ຽວ ຂ້ອຍບໍ່ເຄີຍຮຽນຈັກເທື່ອ. ເຄີຍຢູ່ ແຕ່ວ່າເທົ່ານີ້ນະ. ແຕ່ໜ້ານັ້ນຍັງງາມນີ້ເນາະ ແຕ່ນີ້ທາງມັນບໍ່ງາມແລ້ວ. ບໍ່ ກໍເລີຍບໍ່ຢາກຂີ່. ເຮົາຂີ່ຢູ່ເທົ່ານີ້. ບໍ່ ຢາກໃຫ້ລອງຕິດເບິ່ງຊິວ່າມັນຍັງຕິດດີຢູ່ບໍ່? ກໍອ້າຍລອງ ບໍ່ ເຈົ້າລະຕິດໃຫ້ລຳບ່າວເບິ່ງ. ບໍ່ເປັນຂີ້. ໂອ້ ບໍ່ເປັນອັນນັ້ນນະ. ອ້າວ ວ່າເຄີຍຕິດຢູ່ເນາະ. ແຕ່ເຄີຍຕິດຢູ່ ແຕ່ວ່າດົນແລ້ວ. ໃຊ້ກະແຈມັນຢູ່ໃສນະ? ກະແຈບໍ່ມີ ລົດແບບນີ້ຊິມີກະແຈນະ. ເອົ້າ ລົດມັນກໍມີກະແຈແຫຼະ. ບໍ່ມີ. ເອົາ ກໍຕິດຢູ່ໃນສາ ເອົາໃຫ້ບ່ອງຕິດນະ. ກໍເອົາອັນນັ້ນ ຫາເບິ່ງດູ ຫາເບິ່ງດູ ບ່ອນໃດສາ ອັນບ່ອງເພິ່ນດຶງ ບ່ອງເພິ່ນຕໍ່ນະ. ນີ້ ບ່ອນນີ້. ບໍ່ແມ່ນ. ເບິ່ງຫຍັງ ກໍບໍ່ໄດ້ຕໍ່ເລີຍເດ້. ອັນໂຕຕໍ່ແປວ່າກະແຈມັນນະ. ບໍ່ໄດ້ຕໍ່ຫຍັງ. ເອົາອອກໝົດແລ້ວ. ເອົາອອກໝົດເລີຍ. ໂດຍ. ແຕ່ສາຍໂຕໃດເພິ່ນຕໍ່ຊະ? ຍັງລົດໃຜ ລົດໃໝ່ບໍ່ນີ້? ລົດໃໝ່. ໄດ້ລົດໃໝ່ເລີຍ. ລົດໃໝ່ລາວໄດ໋ນີ້ນະ. ລົດໃໝ່ລາວ. ເອີ ເພາະວ່າອ້າຍໄດ້ໃໝ່ເລີຍເດ້ ລາວບໍ່ມີລົດເນາະ ແລ້ວໃຫ້ນ້ອງ. ເອີ ກໍລົດໃໝ່ລາວເນາະ ເກົ່າໝູ່ກໍຢ່າ ໃໝ່ລາວ. ເອີ. ລົດລ້ຽງງົວແຕ່ລະມື້ບໍ່ນີ້ ຫຼືວ່າຍ່າງໄປ? ບໍ່ຄືຂີ່ນະ ລົດແບບນີ້. ບໍ່ຂີ່. ໂດຍ. ງາມບໍ່? ງາມ. ໂອ້ຍ ອາຍແລ້ວແບບນີ້ເນາະ. ອາຍແລ້ວແບບນີ້ເພິ່ນວ່າ. ອາຍຫຍັງ ອາຍຫຍັງ? ເອົາ ຖາມກັນ ອາຍຫຍັງ? ອາຍນີ້ບໍ່? ອາຍກໍຈາກໜ້າຕາມັນນະ. ຮະ? ອາຍຈາກໜ້າຕາມັນ. ອາຍຈາກໜ້າຕາ. ເປັນໄດຄືອາຍຈາກໜ້າຕາ? ເບິ່ງອັນນີ້ ອີຫຍັງກະແຈກໍບໍ່ມີ. ເອົາ ເຈົ້າວ່າລົດນີ້ໃຊ້ກະແຈນີ້ໃຊ້ບໍ່ເນາະ? ມັນບໍ່ມີ. ເອີ ນີ້ເດ້ ບໍ່ແມ່ນບໍ່ນີ້? ນີ້ສາຍຫຍັງ? ອັນນີ້ຢູ່ນະ. ຮະ? ມັນບໍ່ແມ່ນກະແຈ. ເອົາ ສະບາຍດີເດີ ທາງນັ້ນບໍ່ແມ່ນ. ສະບາຍດີ. ລົດ ເປັນລົດ ທັງລົດອາທິງ. ອາທິງຕັ້ງແຕ່ຜູ້ບ່າວ. ຕັ້ງແຕ່ອາທິງຍັງຜູ້ບ່າວແລ້ວ. ໂອ້ຍ ຜູ້ບ່າວ ເອີ ສອງແລ້ວເນາະ. ບັດນີ້ແຫຼະ ລາວໄດ້ໃໝ່ແລ້ວ ລາວໃຫ້ນ້ອງເນາະ. ມີມອນລັກພີ່ນ້ອງເນາະ. ເຂົາວ່າເອົາຫຍັງຕິວອອກນີ້ ມັນຫຼຸດໄປເລີຍບໍ່ນີ້? ຫຼຸດ. ໂອ້ຍ. ນີ້ ນີ້ ຮັດເອີຍເນາະ ລຸ້ນຮັດເອົາມາເລີຍ. ເອີ້ນວ່າມໍໄຕໄຊຫ້າງມັນຍຸກໃໝ່. ເອີ ເນາະ. ຕິດ ຕິດ ຕິດ. ໃສ່ລອງຕິດເບິ່ງຫັ້ນ. ຕິດເບິ່ງ ຕິດໃຫ້ບ່າວເບິ່ງນີ້. ຢ້ານ. ຕິດເບິ່ງ. ຢັນດູ. ຢັນ ຢັນ ຢັນ. ຢັນດູ. ເອີ ຕິດຊື່ໆ. ຕິດແນວໃດ? ອ້ອງ. ເອີ. ຍັງບໍ່ໄດ້ແລ້ວ. ໂອ້. ຕິດແນວນີ້ ຕິດແນວນີ້. ໂອ້ຍ ຈະໄດ້ຈະມີເລກຈັກໜ້ອຍກະເອົາຂີ້ຢູ່ພຸ້ນເອງ. ບໍ່ ບໍ່ໄດ້ໃສ່. ໂອ້ຍ ຈະໄດ້ມີເລກ. ໂອ້ຍ ອັນນີ້ຄືຢ້ານແລ້ວ. ເຄີຍຂີ່ແລ້ວ ລົດເຄີຍລົ້ມແລ້ວ. ເຄີຍລົ້ມບໍ່? ຢູ່ຕ່ຳຢູ່ພີ້. ເພາະວ່າເຮົາຢ້ານແລ້ວ. ແມ່ນ ລົດນີ້ຈັກມັນເປັນອີ່ຫຍັງກໍບໍ່ຮູ້ແລ້ວ. ເອີ ມັນເປັນແນວໃດ? ໃສ່ເລກບໍ່ເຂົ້າ. ໃສ່ເລກບໍ່ເຂົ້າ. ໂດຍ. ອັນນີ້ມັນມີເລກບໍ່ນີ້? ກໍມີຢູ່. ອັນນີ້ມັນຄາເລກຢູ່ບໍ່ນີ້? ຄາເລກ ແຕ່ໃສ່ແລ້ວມັນບໍ່ເຂົ້າ. ຮະ? ໃສ່ແລ້ວມັນບໍ່ເຂົ້າ. ໃສ່ເບິ່ງເອົາ. ໂອ້ຍ. ໃສ່ເບິ່ງ ຢຽບເບິ່ງ ຫັ້ນເດ້. ໂອ້ໂຫ. ເຂົ້າໄດ້ເດ້ເນາະ. ໂອ້ຍ ເຈົ້ານະ. ບໍ່ເລກບໍ່ລະ. ເອີຍ ຂຶ້ນແລ້ວ ຂຶ້ນແລ້ວ. ເບິ່ງ ອີປົດເດ້ນີ້. ໂດຍ. ໂອ້ຍ ເຈົ້ານາຍ ວ່າໄປຢ້ານ ອ້າຍ ນີ້ຢອກຂ້ອຍນະ. ໂອ້ຍ ຂ້ອຍຕົກໃຈ. ໂອ້ຍ ເອົາລະໄປ. ຮະ? ເອົາວ່າເຄີຍຂີ່ຢູ່. ໂອ້ ຈະເຄີຍກູຢູ່ ແຕ່ວ່າຕອນນັ້ນຍັງນ້ອຍໆນະ ອັນນີ້ແບບໃຫຍ່ໆໜ້ອຍໜຶ່ງ ກໍເລີຍບໍ່ເປັນນະ. ສາມເທື່ອແລ້ວຂີ່. ເອີ. ແຕ່ວ່າອັນນີ້ຂ້ອຍຕົກໃຈແລ້ວ. ໂອ້ຍ. ຢ້ານບໍ່? ຢ້ານແຫຼະ. ເອີ ຢ້ານຫຍັງນະເນາະ? ຢ້ານແຫຼະ ຢ້ານຕົກຢູ່. ມັນບໍ່ໜີບກົ້ນບໍ່ນີ້? ບໍ່. ປຽກເວລານັ່ງນະເນາະ. ມັນມ່ວນນະ. ເອົາ ມາຍາມຄ່ຳຍາມແລງພີ່ນ້ອງເອີຍ. ເອົາ ເບິ່ງ ບ່າວຊິຕິດເບິ່ງນະ ລອງເບິ່ງ. ໂອ້ຍ ຢ່າ ຕົກໃຈແລ້ວກວ່ານີ້. ໂອ້ ໄດ້ຢູ່ເດ້ເຮີ້ຍ. ອຸ້ຍ ຕົກ ບໍ່ດອກ. ແຮງ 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 ເບຣກຢູ່ຢູ່ບໍ່ນີ້? ຢູ່ຢູ່ເນາະ. ຍັງຕິດໄດ້ດີຢູ່. ຜູ້ລາວເດ້ເນາະ. ແມ່ນບໍ່? ຜູ້ລາວເດ້. ບໍ່ແມ່ນລົດຫວຽດບໍ່? ບໍ່ແມ່ນລົດຫວຽດ ຜູ້ລາວເດ້ ປ້າຍຈະເລີ. ຜູ້ລາວ. ເອົາເນາະ ຂີ່ໄດ້ຢູ່. ໃຊ້ຂາຕັ້ງມັນນະ? ບໍ່ມີ. ແຕ່ເກົ່າກໍເປັນແລ້ວ ເຂົາຂີ່ແຕ່ຍັງນ້ອຍ ມັນ ບໍ່ມີຂາຕັ້ງມັນ. ບໍ່ມີ. ໄດ້ຂີ່ເຈີລືມ. ເອົາອອກໄປໄດ້ເດ້ ຂາຕັ້ງມັນພຸ້ນນະ. ໂອ້ ຮະ? ຮອດຢູ່ບ້ານເຮົາລ້ຽງງົວພຸ້ນ. ຂີ່ໄປຮອດບ່ອນນີ້ງົວບໍ່ນີ້? ຕອນນີ້ມັນທາງມັນຍາກນະ. ໄປບໍ່ໄດ້ເນາະ. ໂດຍ. ຕີນຫົວເດ້ນະ. ຮະ ຕີນຫົວເດ້. ມັນຍັງອີກຕີນຫົວເດ້. ຊ່ວຍດີເນາະ. ງາມ. ວານນີ້ກໍຕີນຫົວ. ເອົາມາເລີຍເດ້. ຮະ? ມາເລີຍ ເຈົ້າຄືເດ້. ມື້ວານນີ້ກໍຕີນຫົວ ລົດບ່າວກະ ຕີນຫົວ. ມື້ນີ້ມັນຕີນລົດເຈົ້າຫົວນີ້ແຫຼະ. ມັນໃຊ່ ບໍ່ ມັນແປຊື່. ອັນນີ້ບໍ່? ໂອ້ ແມ່ນເດ້. ແປເນາະ. ບໍ່ຮູ້ແລ້ວເນາະ. ໂດຍ. ກະອັນນັ້ນນະ. ເຮີ້ຍ ແມ່ນບໍ່ນີ້? ເອົາຂຶ້ນໃນນີ້ເຫຼືອ? ໂດຍ. ຕັ້ງໃນນີ້. ນີ້ ແມ່ນບໍ່? ແມ່ນນະ. ຕານີ້ບໍ່? ແມ່ນເນາະ. ຕານີ້ກະທ່າ. ຕົກໃຈເລີຍ ດຽວວ່າພໍແລ້ວ. ເປັນຫຍັງ ເປັນຫຍັງ? ມານີ້ ມານີ້ ມານີ້. ເອົາອີກແລ້ວ ໂຫ ຢາກແລ້ວນະ. ເປັນຈັ່ງໃດ ສັ່ນບໍ່? ໂດຍ ສັ່ນ. ຢ້ານຕົກນີ້ບໍ່? ໂດຍ ຢ້ານແລ້ວ. ເປັນຄົນທີ່ວ່າເວົ້າຊື່ໆ ພີ່ນ້ອງເອີຍເນາະ. ແບບວ່າຍັງບໍ່ຮູ້ຫຍັງນະເນາະ. ເວົ້າແບບວ່າແບບບ້ານໆເຮົາແຫຼະ ຍັງບໍ່ທັນຮູ້ອີໂນອີເນຫຍັງເລີຍເນາະ. ແມ່ນ. ຊື່ໆ ພີ່ນ້ອງເອີຍ. ເວົ້າງ່າຍກໍໄດ້ວ່າ ມີຜູ້ໃຫຍ່ລັກຊີ້ນແບ້ ລັກແບ້ມາກິນແລ້ວມີຊີ້ນນີ້ ເຂົາເຈົ້າເຂົ້າມາຖາມວ່າກິນເຂົ້າກັບຫຍັງ ກໍຊິແມ່ນວ່າກິນເຂົ້າກັບຊີ້ນແບ້ໂລດເນາະ. ຕົວະກັນບໍ່ເປັນນະ. ຫຼາຍປີແລ້ວເດ້ລົດຄັນນີ້ເນາະ. ຫຼາຍ ຄັນນີ້ ຍີ່ຫໍ້ນີ້ ຖືວ່າດົນແລ້ວ. ອີກດົນອີກນານເນາະ. ເຮືອນກະຮ້າງ ລົດກະຮ້າງ ກາງເກງກະຍັງຂາດກົ້ນເດ້. ເອົາ ອັນນີ້ໃຜໄປຫາພື້ນມານີ້? ຂ້ອຍ. ຫາຕອນໃດນະ? ມາຕອນ ເອົາເມືອ ຕອນເອົາເມືອບໍ່ເຫັນພື້ນ. ໂດຍ. ໄປຫາຢູ່ໃສ? ພຸ້ນບໍ່? ແບກມາບໍ່? ໂດຍ ແບກມາ. ສອງອັນບານດຽວເລີຍ? ບໍ່ ອັນນັ້ນຂອງແມ່ຂ້ອຍ. ຕົວໃດຂອງເຈົ້າ? ຕົວນີ້ບໍ່ຂອງເຈົ້າ? ໂດຍ ໂດຍ ຢູ່ນີ້ກ່ອນ. ໂອ້ຍ ຂາດ. ເອົາເຄືອຜູກເອົາ. ແບກກັບໃຜນະ? ແບກກັບແມ່ ກັບ ຕົວໃດຂອງເຈົ້າ ຕົວໃດ? ນ້ອຍນີ້. ຕົວນ້ອຍບໍ່? ໂດຍ. ຕົວນີ້ຂອງເພິ່ນ ອັນນີ້ຂອງແມ່ເນາະ. ພື້ນກັບພື້ນຍັງດິບຢູ່ໄດ໋ນີ້ນະ. ພື້ນຍັງບໍ່ໄດ້ອັນນັ້ນປານໃດເນາະ. ມາ ເນາະ. ໂດຍ ໂດຍ. ໄປຫາໜໍ່ໄມ້ວານນີ້ກໍ ຈັກຄົນຊິສັ່ງໜໍ່ໄມ້ ຄືບໍ່ໄດ້ໄປເອົາໜໍ່ໄມ້. ມື້ເຊົ້າເວັນນີ້ຕາຕູບຕາໂປະ. ຮະ? ເຫັນຕ່ອຍຕາ. ບ່າວຫຍັງ ບ່າວນ້ອຍນີ້ຄືບໍ່ໄດ້ໄປເອົາໜໍ່ໄມ້? ລາວມາແລ້ວບໍ່? ບໍ່ ຍັງ. ບໍ່ເອົາເມືອເລີຍ. ບໍ່ເອົາເມືອເລີຍ. ເອົາເມືອເລີຍບໍ່? ເອົາເມືອໃຫ້ລາວ. ໂດຍ. ລາວບໍ່ໄດ້ລົງມາແລ້ວບໍ່? ບໍ່. ເອົາຕົວເອງ. ຄືຢ້ານຄືມື້ນັ້ນບໍ່? ຢ້ານຄືມື້ນັ້ນບໍ່? ອີກແລ້ວ. ນີ້ເນາະ. ໂທຖາມລາວແດ່ເນາະ ບາງເທື່ອລາວແວະເຂົ້າມາເອົາເດ້ຫະ. ໂທຖາມລາວກ່ອນ. ເນາະ ລາວຊື້ແລ້ວບໍ່? ຊື້ແລ້ວ. ຊື້ແລ້ວ ຈ່າຍເງິນຮຽບຮ້ອຍ. ລາວຊື້ແລ້ວ ລາວຊິແວະມາເອົາບໍ່ ຫຼືວ່າຈັ່ງໃດ? ວ່າໄດ້ຍິນລາວວ່າລາວຊິມາ ແຕ່ມັນຄ່ຳແລ້ວມື້ນີ້ ເນາະ. ໄປມາ ມາ ເມືອກໍໄດ້ ເມືອບໍ່ໄດ້ ເມືອບໍ່ໄດ້ ເມືອເບິດແລ້ວບັດນີ້. ຍັງລະ ບໍ່ເອົາເມືອເລີຍກໍໄດ້ນະ. ໄດ້ເສຍດາຍໜໍ່ໄມ້ເນາະ ຕົ້ມ ບໍ່ ໜໍ່ໄມ້ຫຍັງ ໜໍ່ໄມ້ໄລ່ບໍ່? ໂດຍ. ແຊບເດ້ໜໍ່ໄມ້ໄລ່. ອັນນີ້ປອກມື້ນີ້ບໍ່ນີ້? ໂດຍ ປອກມື້ນີ້ນະ. ສະແດງວ່າເພິ່ນສັ່ງໜໍ່ໄມ້ປອກອີກມື້ນີ້ກະເນາະ. ໂດຍ. ໄດ້ຈັກພັນມື້ນີ້? ໄດ້ ບໍ່ຮູ້ແລ້ວ ຄົນຂາຍໜໍ່ໄມ້ປອກ. ບໍ່ຮູ້ຄົນຂາຍໜໍ່ໄມ້ປອກ. ຂ້ອຍກໍຂາຍຢູ່ ແຕ່ວ່າຂ້ອຍບໍ່ຮູ້ລາຍສິ່ງນະ ບໍ່ຮູ້ເງິນ. ໂດຍ ຂາຍໜໍ່ໄມ້ປອກ ອັນນີ້ເພິ່ນເອີ້ນໜໍ່ໄມ້ປອກ ຂາຍເປັນໂລເນາະ. ຖືວ່າ ອັນນີ້ໄດ້ຫົວສີໄຄນີ້ ເພິ່ນບໍ່ຮັບຊື້ບໍ່? ຮະ? ເພິ່ນບໍ່ຊື້ບໍ່ຫົວສີໄຄ? ບໍ່ຊື້ ບໍ່ຊື້ດອກເນາະ. ໂດຍ. ພໍໄດ້ແຕ່ກິນເນາະ. ໂອ້ ຫຼາຍໄດ໋ ຫົວຊິງໄຄ ແລ້ວກໍຄຳວ່າໄປປູກໄປຫຍັງນີ້ກໍແບ່ງໄວ້ໄດ້ນີ້ເນາະ ປູກພໍໄດ້ຢູ່ໄດ້ກິນ. ອັນນັ້ນອີ່ຫຍັງຢູ່ ຂີ້ງົວບໍ່? ຂີ້ແບ້. ເອົາມາຖິ້ມແບບນີ້ບໍ່? ມາຖິ້ມເລີຍ. ໂອ້ ຂີ້ແບ້ນະ. ໂອ້ ຂີ້ແບ້ໃສ່ຜັກໃສ່ ເອົາໄປໃສ່ ມັນແຫ້ງໃສ່ຜັກໃສ່ຫຍັງເນາະ. ເບິ່ງນີ້ ໂອ້ ຄັກອີ່ຫຼີເດ້. ແຕ່ວ່າມັນປຽກ ຄືມັນແຫ້ງຫັ້ນນະ ຄືມັນແຫ້ງຢູ່. ເອົາໄວ້ໄປໃສ່ຜັກໃສ່ຫຍ້າເນາະ. ດຽວນີ້ດິນມັນງາມຢູ່. ໂດຍ. ເພິ່ນກໍເລີຍເລືອກທີ່ຈະ ຖິ້ມ ຖິ້ມ ບໍ່ໃສ່ກໍໄດ້ນະ. ແມ່ນ. ໃຜໄປລ້ຽງງົວມື້ນີ້? ອ້າຍ. ອ້າຍ. ໂດຍ. ເຈົ້າບໍ່ໄດ້ໄປເນາະ? ໂດຍ. ໂດຍ ເອົາ ກໍຖືວ່າເລື່ອງເຮືອນເລື່ອງຊານນີ້ກະ ທາງພະອາຈານເພິ່ນເລີ່ມສັ່ງໄມ້ມາແລ້ວບໍ່? ໂດຍ ເນາະ ລະພີ່ນ້ອງເອີຍ ກະມີແຕ່ວ່າລໍເບິ່ງມື້ອື່ນເນາະ. ມື້ອື່ນນະຊິໄດ້ມາເບິ່ງເສົານຳກັນເນາະ. ຈັກເສົາ ຈັກເສົາ? ບໍ່ຮູ້. ເກົ້າ. ເກົ້າບໍ່? ເກົ້າຕົ້ນເນາະ. ລົດນີ້ແຫຼະມັນຊິຂຶ້ນໄດ້ບໍ່ນີ້ເນາະ? ບືນຂຶ້ນນີ້ພີ່ນ້ອງເອີຍ. ຜູ້ໃດຊິໄດ້ຫາມຂຶ້ນມາເນາະ. ຜູ້ໃດຫາມຂຶ້ນມາ ແລ່ນຂຶ້ນມານີ້ຍາກຢູ່ດອກເພິ່ນດຶງຂຶ້ນເນາະ. ເນາະ ແຕ່ວ່າມື້ອື່ນເສົາມາ ສະເພາະເສົາບໍ່? ເສົາຢ່າງດຽວ. ເສົາຢ່າງດຽວເນາະ. ໄມ້ກະຍັງວ່ານີ້ ເພາະວ່າທາງພະອາຈານລາວອັນນັ້ນເນາະ ເຮົາກະບໍ່ຮູ້ວ່າ ແຕ່ວ່າ ແມ່ນ ແຕ່ວ່າມີແຕ່ວ່າເສົາມາກ່ອນວ່າຊັ້ນນະ. ໄມ້ຄ່ອຍຕາມມາວ່າຊັ້ນນະ. ຍັງບໍ່ທັນມີຫຍັງເດີພີ່ນ້ອງເອີຍ ທາງບ່າວບຸນກໍໄດ້ເນາະ ຍັງບໍ່ທັນມີຫຍັງມາຮ່ວມສົມທົບຢູ່ ກໍຢາກມີອັນນ່າສ່ວນຮ່ວມຢູ່ ແຕ່ມັນກໍຍັງບໍ່ມີເນາະ. ນີ້ແຫຼະ ກໍຄືເຫັນແຫຼະພີ່ນ້ອງ ຍັງເຕະເຢະຢູ່ເນາະ ຫຼາຍສິ່ງຫຼາຍຢ່າງ. ກະມີແຕ່ທາງພະອາຈານຜູ້ດຽວເລີຍເນາະ. ແມ່ນ ທາງພະອາຈານຜູ້ດຽວ. ສ່ວນ ທາງອື່ນຍັງບໍ່ທັນມີໃຜມີເລີຍພີ່ນ້ອງເອີຍ. ມີແຕ່ວ່າຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ໃຜແຕະນັ້ນບໍ່? ຍຸງເດ້ນີ້ ຍຸງກັດແລ້ວພີ່ນ້ອງເອີຍ. ໂອ້ ຕີຍຸງບໍ່ໄດ້. ແກະກໍເປັນເອົາອັນແກະ. ໂດຍ ນີ້ເນາະ ຂອງອັນນ່າ ປູກຂອງຝັງລາວ. ຟືນນີ້ໄປຫາມາຫວ່າງອັນນັ້ນຕິ ມາຫວ່າງເວັນນີ້ເນາະ. ໂດຍ. ຕາກຝົນໄປບໍ່? ຍຸງກັດອີກລະ ນີ້ຈົນໄຂ່. ຕາຍບໍ່? ມັນໄປແລ້ວກີ້ນີ້ ມັນຫຼຸດອອກ ມັນຫຼຸດອອກກີ້ນີ້. ຍຸງອັນແລ່ນຫຼຸດອອກກີ້ນີ້. ມື້ນີ້ດີໃຈບໍ່ມື້ນີ້ ຝົນບໍ່ຕົກ? ໂດຍ ດີໃຈແຮງແລ້ວ. ຮະ? ດີໃຈແຮງແລ້ວທີ່ຈະໄດ້ນອນ ເນາະ. ຄືນນີ້ໄດ້ນອນຢູ່ບໍ່? ບໍ່. ເພາະວ່າປຽກໝົດເລີຍຜ້າຫົ່ມ. ໂດຍ ປຽກໝົດເລີຍ. ໂດຍ. ເນາະ ຄຳວ່າຝົນບໍ່ຕົກຊີ້ນະ ດີໃຈເນາະ. ໂດຍ. ເພາະວ່າຝົນຕົກຝົນດິນນະ ຄືຮູ້ແລ້ວພີ່ນ້ອງເອີຍ ມັນຍາກລຳບາກ ຫຼັບບໍ່ນອນເນາະ ອັນຕະລາຍຢູ່ບ່ອນນອນລາວ. ຍ່າງໄປໃສກະມີແຕ່ປ່ອງ ມີແຕ່ບ່ອນປຽກ. ເອົາ ລາວມາແລ້ວ ດຽວໃຫ້ລາວມາອັນນ່າ ເອົາເດີໜໍ່ໄມ້ເນາະ. ໂດຍ. ເພື່ອລາວຂຶ້ນມາ ລາວບໍ່ໄດ້ມາເອົາ. ໂດຍ ໂດຍ ມີແຕ່ວ່າ ແລະ ເປີດຟືນເປີດໄຟໂລດອີ່ຫຼ້າ ມັນຈັ່ງບໍ່ມືດເນາະ. ໂດຍ. ມີດອກດຽວບໍ່ໄຟນະ? ໂດຍ ມີດອກດຽວ. ໂດຍ ງົວນີ້ຍາມນີ້ເນາະ ອັນວ່າຝົນຕົກຊີ້ນີ້ ຍຸງນີ້ ປ້າ ກັດມັນນີ້ ຍຸງຮີ້ນ ງົວ ຍຸງກໍກັດຄືກັນເດ້. ໂດຍ. ຄຳຄືອັນວ່າເຮົາ ອັນນັ້ນອີ່ຫຼີນີ້ ຈຸຟືນຈຸໄຟອູດໃຫ້ມັນເດ້ເນາະ. ໂດຍ. ຄຳຄືອັນວ່າແບບວ່າມີບ່ອນຈຸຟືນຈຸໄຟໃຫ້ມັນນີ້ ແບບມັນບໍ່ປຽກນີ້ ເພາະວ່າຢູ່ບ້ານນີ້ຊິຈຸຟືນຈຸໄຟໃຫ້ມັນເນາະ ແບບວ່າບໍ່ໃຫ້ຍຸງກັດ ບໍ່ໃຫ້ຮີ້ນກັດເນາະ. ເອົາ ມີແຕ່ວ່ານັ້ນແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນມື້ອື່ນເນາະ ກໍບໍ່ຮູ້ວ່າເພິ່ນຊິມາຈັກໂມງ ເພາະວ່າຢ້ານຟ້າລົມຝົນຕົກ ອັນນີ້ກໍມືດມາຢູ່ ຕົກຄືເກົ່າ ຢ້ານເບິດຄືນພີ່ນ້ອງເອີຍ. ມື້ນີ້ກໍໄດ້ ເອົາລົດເຂົ້າ ຍຸເຂົ້າ ໄດ້ບໍ່? ບໍ່ຕ້ອງເອົາເຂົ້າກໍໄດ້ລະ. ຮະ? ບໍ່ຕ້ອງເອົາເຂົ້າກໍໄດ້. ຈອດຖິ້ມໄວ້ນີ້ບໍ່? ເບິ່ງ ບໍ່ມີໂຈນລັກບໍ່? ບໍ່ມີໂຈນລັກບໍ່ນີ້? ໃຜ ຮະ? ໃຜຢາກລັກວະ? ບໍ່ ເພິ່ນຊິລັກເອົາຢູ່ບໍ່ນີ້ ປະໄວ້ນີ້? ຄິດວ່ານະ. ຮະ? ເບິ່ງນະ ຄິດວ່າ ຄິດວ່າຊິມີໂຈນເອົາຢູ່ບໍ່ ເຮົາປະຖິ້ມໄວ້ນີ້? ມີແຫຼະ. ມີບໍ່? ໂດຍ. ເພິ່ນກໍເອົາບໍ່ສະພາບນີ້? ເອົາ ເພິ່ນເອົາໄປຂາຍອັນນັ້ນນະ. ເອົາຄືເກົ່າເນາະ. ໂດຍ. ແມ່ນແຫຼະ ຫ້າງກໍມັນຍັງຂີ່ໄດ້ຢູ່ເນາະ. ໂດຍ. ໄປໄດ້ຮອດເຊໂນພຸ້ນເດ້ນີ້. ຈອດເລື້ອຍເດ້ ເຕີມນ້ຳມັນເລື້ອຍ ຄ່ອຍຈອດເອົານີ້ ປະມານມື້ໜຶ່ງກໍຮອດລະ. ເຮົາຈອດ ຄ່ອຍຈອດໄປເດ້. ຂີ່ຈັກ 2-3 ໂລນີ້ 4-5 ໂລນີ້ກໍຈອດເນາະ. ເພື່ອຢ້ານມັນຕາຍ. ໄປຊະເນາະ ມີແຕ່ລາວບ່າວຊິເດີນທາງແລ້ວບັດນີ້ເດີ. ຄ່ຳມືດ ໂດຍ ຕື່ນຕາແລ້ວເນາະ. ຈັ່ງໃດກະ ໂດຍ ພົບເຈີກັນໃໝ່ເນາະ. ພຸ້ນແຫຼະ ທາງຈານລາວຂຶ້ນມາເອົາໜໍ່ໄມ້ແລ້ວເນາະ. ໂດຍ ຢູ່ດີມີແຮງ ສະບາຍດີລະ. ສະບາຍດີ. ຢ້ານແຮງກີ້ນີ້ ເຮັດຫຍອກລາວເນາະ. ຕົກໃຈແລ້ວ ຕົກໃຈ ຢາກໄຫ້ ຢາກໄຫ້ ໄປຊະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຢາກໄຫ້ອ້າຍແລ້ວລະວ່າເນາະ. ໂອ້ຍ ໄປແລ້ວພີ່ນ້ອງເນາະ ສະບາຍດີເດີ ໄປ ບາຍບາຍພີ່ນ້ອງເອີຍ. ໂອ້ຍເນາະ ເອົາ ເອົາ.